ໃຜຊິວ່າ ມັນຊິໂປ້ບາດຫຼ້າ ບັກແຕງສ້າງໜ່ວຍປາຍດອກນາ ພີ່ນ້ອງເອີຍ. ຂະບວນທຳອິດທີ່ເຄື່ອນຍ້າຍເຂົ້າມາປະເທດລາວເຮົາ ກຳລັງມາຮອດສະຖານີບໍ່ເຕັນປັດຈຸບັນນີ້ເນາະ. ຂະບວນລ້ານຊ້າງ ຄາດວ່າຊິກວດກາຢູ່ດ່ານບໍ່ເຕັນ ແລ້ວກໍຊິເດີນທາງລົງສູ່ນະຄອນຫຼວງ. ບັນຍາກາດກໍຝົນຕົກ ຕ້ອນຮັບລົດໄຟໃໝ່ ຂະບວນລ້ານຊ້າງ. ກໍມີຄວາມສວຍງາມສົມຄວນເນາະ ລົດໄຟ. ຈອດຢູ່ບໍ່ເຕັນເນາະ ກະທີມງານພາສີ ທີມງານໂຍທາພວກເຮົາຈະໄດ້ລົງກວດກາເຊັກກ່ອນຈະສົ່ງໄປ ລົງໄປນະຄອນຫຼວງວຽງຈັນ. ທີມງານຝ່າຍຈີນກວດກາຮ່ວມກັນ.